ອີງຕາມໜັງສືຄຳສັ່ງຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍສະເພາະໃນຂໍ້ທີ 4 ຂອງຄຳສັ່ງດັ່ງກ່າວໄດ້ລະບຸວ່າ ໃຫ້ກະຊວງການເງິນເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 4.1 ຄົ້ນຄວ້າປັບປຸງອັດຕາອາກອນຊົມໃຊ້ສຳລັບພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ, ໂດຍປັບປຸງເພີ່ມອັດຕາອາກອນຊົມໃຊ້ຂຶ້ນຕາມຄວາມເໝາະສົມຂອງທຸກປະເພດພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ ເພື່ອຊຸກຍູ້ໃຫ້ປະຊາຊົນຫັນມານຳໃຊ້ລົດໄຟຟ້າ. 4.2 ຄົ້ນຄວ້າປັບປຸງຂອດໃນການນຳເຂົ້າລົດໄຟຟ້າໃຫ້ກະທັດຮັດ, ທັງຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນສຳລັບການນຳເຂົ້າລົດໄຟຟ້າລົງ, ເພື່ອເປັນການສົ່ງເສີມການນຳໃຊ້ລົດໄຟຟ້າໃຫ້ແຂງແຮງກວ່າເກົ່າ, ຕາມທີ່ກຳນົດໄວ້ໃນມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນມັງກອນ ແລະ ກຸມພາ 2026. 4.3 ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຫັນປ່ຽນການນຳໃຊ້ລົດບໍລິຫານລັດທີ່ນຳໃຊ້ນ້ຳມັນເຊື້ອໄຟ ມາເປັນລົດທີ່ນຳໃຊ້ພະລັງງານໄຟຟ້າ ຫຼື ພະລັງງານທົດແທນ, ພ້ອມທັງຈຳກັດການຊື້ພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟທີ່ບໍ່ຈຳເປັນມາຮັບໃຊ້ວຽກງານບໍລິຫານ ເພື່ອເປັນແບບຢ່າງ ແລະ ຫຼຸດຜ່ອນງົບປະມານເບີກຈ່າຍຄ່ານ້ຳມັນເຊື້ອໄຟໃນໄລຍະຍາວ. 4.4 ສົມທົບກັບຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ລົບລ້າງ, ຍຸຕິການຈັດເກັບອາກອນລັກສະນະມອບເໝົາ ແລະ ເກັບຮູບແບບອື່ນໆທີ່ບໍ່ສອດຄ່ອງຕາມລະບຽບກົດໝາຍ, ໂດຍໃຫ້ຮີບຮ້ອນຄົ້ນຄວ້າອອກຄຳແນະນຳລະອຽດກ່ຽວກັບການຈັດເກັບພັນທະຕິດພັນກັບກິດຈະການຂົນສົ່ງສິນຄ້າພາຍໃນ ແລະ ຕ່າງປະເທດໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ປະຕິບັດໃນຂອບເຂດທົ່ວປະເທດ, ຫຼີກລ່ຽງການຈັດເກັບອາກອນຊ້ຳຊ້ອນ, ການຕັ້ງຈຸດເກັບ ຫຼື ເກັບແບບມອບເໝົາ ທີ່ສ້າງຄວາມຫຍຸ້ງຍາກ ແລະ ເພີ່ມຕົ້ນທຶນການບໍລິການ ເພື່ອເປັນການສົ່ງເສີມ ແລະ ອຳນວຍຄວາມສະດວກໃຫ້ສັງຄົມ ແລະ ຜູ້ປະກອບການ. 4.5 ສົມທົບກັບຂະແໜງການທີ່ກ່ຽວຂ້ອງ ຕີລາຄາເພື່ອປະເມີນຜົນກະທົບຈາກວິກິດການດ້ານພະລັງງານຂອງໂລກຕໍ່ການຂະຫຍາຍຕົວຂອງເສດຖະກິດແຫ່ງຊາດ ແລະ ສະຖຽນລະພາບທາງດ້ານເສດຖະກິດມະຫາພາກ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດບັນລຸຕາມແຜນ. ກຳເມືອງພູກູດ ມີຫົວໜ້າຂະແໜງຊົນລະປະທານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີໄດ້ຜ່ານບົດລາຍງານການກໍ່ສ້າງຝາຍນ້ຳລົ້ນ, ເຊິ່ງເປັນຝາຍເບຕົງທີ່ໄດ້ຮັບການສະໜອງທຶນຈາກໂຄງການອາສລາ, ໂດຍແມ່ນບໍລິສັດວົງສາຍຄຳເປັນຜູ້ຮັບເໝົາດ້ານວັດສະດຸການກໍ່ສ້າງ. ດ້ານແຮງງານແມ່ນຊາວບ້ານຜູ້ທີ່ໄດ້ຮັບຜົນປະໂຫຍດໄດ້ນຳໃຊ້ການຜະລິດເປັນຜູ້ຈັດຕັ້ງປະຕິບັດ 14 ຫຼັງຄາເຮືອນ, ມີເນື້ອທີ່ນາ 18 ເຮັກຕາ, ໂດຍແມ່ນໂຄງການ ແລະ ວິຊາການຈາກຫ້ອງການກະສິກຳເມືອງ, ໂດຍສະເພາະແມ່ນໜ່ວຍງານຊົນລະປະທານເປັນຜູ້ລົງຕິດຕາມທາງດ້ານເຕັກນິກການກໍ່ສ້າງ. ໃນນີ້ໄດ້ເທກັນເປື້ອນຟື້ນຝາຍ 0.20 ແມັດ, ກວ້າງ 4.60 ແມັດ, ຍາວ 16 ແມັດ, ສູງ 2.20 ແມັດ, ສັນຝາຍກວ້າງ 0.80 ແມັດ, ປະຕູລະບາຍ 1 ແມັດ, ກັນເປື້ອນທ້າຍຝາຍຍາວ 13 ແມັດ, ເລິກ 0.40 ແມັດ, ລວມມູນຄ່າການກໍ່ສ້າງທັງໝົດ 412 ລ້ານກວ່າກີບ, ທຶນສົມທົບຂອງຊາວບ້ານດ້ານແຮງງານ ແລະ ວັດສະດຸ 170 ລ້ານກີບ, ໃຊ້ເວລາໃນການກໍ່ສ້າງທັງໝົດ 53 ວັນ. ຈາກນັ້ນ, ທ່ານ ສົມສະໝອນ ຜະລິຈັນ ແລະ ພາກສ່ວນທີ່ເຂົ້າຮ່ວມພິທີ ໄດ້ພ້ອມກັນປະກອບຄຳຄິດຄຳເຫັນ, ເຊິ່ງໄດ້ຮຽກຮ້ອງໃຫ້ຊາວບ້ານຈົ່ງພ້ອມກັນປົກປັກຮັກສາຝາຍດັ່ງກ່າວໃຫ້ມີຄວາມຍືນຍົງ ແລະ ນຳໃຊ້ໄດ້ຍາວນານ. ທັງນີ້ກໍເພື່ອອຳນວຍຄວາມສະດວກໃນການກະກຽມຜະລິດປູກເຂົ້ານາປີ ແລະ ທັງເປັນການຟື້ນຟູສ້າງເສດຖະກິດຄອບຄົວໃຫ້ມີທ່າແຮງໃນການປູກພືດຜັກຕ່າງໆ ໃນລະດູແລ້ງປີຕໍ່ໆໄປໃຫ້ກາຍເປັນສິນຄ້າ. ຈາກນັ້ນ, ຄະນະທີມງານຍັງໄດ້ພ້ອມກັນລົງກວດກາເບິ່ງສະຖານທີ່ຕົວຈິງ ສຳລັບການກໍ່ສ້າງຝາຍນ້ຳລົ້ນແຫ່ງດັ່ງກ່າວ ໃນການສະໜອງຊົນລະປະທານເຂົ້າສູ່ການຜະລິດຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. 2026 ນີ້, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການດ່ວນທີ່ສຸດ ສະບັບເລກທີ 366/ຫສນຍ ເພື່ອຈັດຕັ້ງປະຕິບັດມາດຕະການແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟແພງ, ໂດຍໄດ້ຊີ້ນຳໃຫ້ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍກະຊວງເຕັກໂນໂລຊີ ແລະ ການສື່ສານ ປັບປ່ຽນຮູບແບບການຮຽນການສອນໃນທົ່ວປະເທດ, ໂດຍໃຫ້ຫຼຸດມື້ມາໂຮງຮຽນເຫຼືອ 3 ວັນຕໍ່ອາທິດ. ໃນນັ້ນ, ຊັ້ນກ່ອນໄວຮຽນ ແລະ ສາມັນສຶກສາ ລັດ ແລະ ເອກະຊົນ ໃຫ້ຫຼຸດການມາໂຮງຮຽນຈາກ 5 ວັນ ມາເປັນ 3 ວັນຕໍ່ອາທິດ, ແຕ່ຕ້ອງຮັບປະກັນໃຫ້ຮຽນຄົບຕາມຫຼັກສູດ, ໂດຍອາດຈະພິຈາລະນາເລື່ອນມື້ປິດສົກຮຽນອອກໄປກ່ອນ. ຊັ້ນອາຊີວະສຶກສາ ແລະ ການສຶກສາຊັ້ນສູງ ໃຫ້ຈັດການຮຽນການສອນແບບເຕັມມື້ ພາກເຊົ້າ ແລະ ພາກບ່າຍ ແລະ ຫຼຸດການມາໂຮງຮຽນເຫຼືອ 3 ວັນຕໍ່ອາທິດ. ສຳລັບຄູອາຈານທີ່ບໍ່ມີຊົ່ວໂມງສອນ ແມ່ນໃຫ້ຜັດປ່ຽນກັນມາປະຈຳການ. ກຽມພ້ອມສຳລັບການຮຽນອອນລາຍ, ຫາກສະພາບການຮ້າຍແຮງຂຶ້ນ, ໂຮງຮຽນທີ່ມີຄວາມພ້ອມຈະຕ້ອງປ່ຽນໄປສອນແບບທາງໄກ ຫຼື ອອນລາຍ. ສຳລັບໂຮງຮຽນທີ່ຂາດພື້ນຖານໂຄງລ່າງ ແລະ ອຸປະກອນ ແມ່ນໃຫ້ໂຈະການຮຽນການສອນໄວ້ຊົ່ວຄາວ. ການປັບປຸງລະບົບອິນເຕີເນັດ ມອບໝາຍໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ ຮີບຮ້ອນກວດກາຄຸນນະພາບສັນຍານອິນເຕີເນັດ ແລະ ອຸປະກອນຕ່າງໆ ເພື່ອຮອງຮັບການຮຽນການສອນອອນລາຍໃຫ້ກັບໂຮງຮຽນຕ່າງໆ. ທ່ານ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການໃຫຍ່ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໄດ້ໃຫ້ສຳພາດໃນໂອກາດລົງໃຫ້ບໍລິການແກ່ສັງຄົມວ່າ, ຈຸດປະສົງຫຼັກຂອງການນຳໃຊ້ບໍລິການນ້ຳມັນເຄື່ອນທີ່ໃນຄັ້ງນີ້ ແມ່ນເພື່ອກະຈາຍການສະໜອງນ້ຳມັນໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ ແລະ ທັນເວລາ, ຫຼຸດຜ່ອນຄວາມແອອັດ ແລະ ການລໍຖ້າຢູ່ສະຖານີນ້ຳມັນ, ພ້ອມທັງອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ພາຫະນະໃນການເຂົ້າເຖິງແຫຼ່ງນ້ຳມັນໄດ້ຢ່າງສະດວກຍິ່ງຂຶ້ນ. ການບໍລິການລົດນ້ຳມັນເຄື່ອນທີ່ ຍັງເປັນມາດຕະການສຳຮອງຂອງການຈັດການວິກິດການຂາດແຄນນ້ຳມັນຢ່າງທັນການ. ພິເສດໃນການໃຫ້ບໍລິການຄັ້ງນີ້, ປະຊາຊົນສາມາດເຕີມນ້ຳມັນໄດ້ແບບບໍ່ຈຳກັດຕາມຄວາມຕ້ອງການ, ເພື່ອຊ່ວຍຫຼຸດຄວາມກັງວົນ ແລະ ສ້າງຄວາມໝັ້ນໃຈໃຫ້ແກ່ປະຊາຊົນ. ຢູ່ເຂດເສດຖະກິດພິເສດບຶງທາດຫຼວງ ແລະ ເດີ່ນທາດຫຼວງ ໃນວັນທີ 19 ມີນາ 2026 ໂດຍເປີດໃຫ້ບໍລິການແຕ່ເວລາ 8 ໂມງ 00 ຫາ 18 ໂມງ 00 ຫຼື ຈົນກວ່າຈະບໍ່ມີລົດ, ໂດຍບໍ່ຈຳກັດມູນຄ່າ, ແຕ່ບໍ່ໃຫ້ໃສ່ກະຕຸກ. ເຈົ້າ, ຂ້າພະເຈົ້າ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ອຳນວຍການໃຫຍ່ບໍລິສັດ NTP ຈຳກັດເນາະ, ມື້ນີ້ກໍໄດ້ມາຈຳໜ່າຍນ້ຳມັນຢູ່ທີ່ບຶງທາດຫຼວງເນາະ ເພື່ອຈະຊ່ວຍແບ່ງເບົາໃຫ້ແຕ່ລະປ້ຳໃນນະຄອນຫຼວງເນາະ, ເພາະພວກເຮົາກໍໄດ້ສິດຊີ້ນຳຈາກກະຊວງການຄ້າ ແລະ ລັດຖະບານ ເພື່ອຈັດສັນນ້ຳມັນໃຫ້ປະຊາຊົນໃຫ້ທົ່ວເຖິງເນາະ. ໃນຜ່ານມາກໍຍ້ອນວິກິດຂອງໂລກ ທີ່ວ່າມີການຊັກຊ້າໃນການຂົນສົ່ງ ແລະກະຫຼາຍປັດໄຈເນາະ ເຮັດໃຫ້ນ້ຳມັນຂອງພວກເຮົານະເຂົ້າມາຊັກຊ້າ ແລະ ບໍ່ທົ່ວເຖິງ. ແຕ່ຍັງໄງກໍຕາມ ພວກເຮົາຄິດວ່າການອອກມາບໍລິການໃຫ້ເຄື່ອນທີ່ເນາະ ກໍຄາດວ່າຈະຊ່ວຍປະຊາຊົນໄດ້ສ່ວນໜຶ່ງເນາະ. ເຮົາຈະເລີ່ມໃຫ້ບໍລິການແຕ່ 8 ໂມງເຊົ້າຮອດ 6 ໂມງແລງເນາະ ຫຼືວ່າຈົນກວ່າຊິບໍ່ມີລົດພຸ້ນແຫຼະເນາະ, ກໍຊິພະຍາຍາມສຸດຄວາມສາມາດ. ແລະ ໃນການສະໜອງໃນມື້ນີ້ນີ້ມີປະເພດນ້ຳມັນຢູ່ສອງປະເພດ ກໍຄືແອັດຊັງ ແລະ ກາຊວນເນາະ. ແລ້ວມູນຄ່ານີ້ບໍ່ຈຳກັດເນາະ, ແຕ່ວ່າຈະບໍ່ອະນຸຍາດໃຫ້ໃສ່ຕຸກບໍ ຫຼືວ່າໃຫ້ໃສ່ກັບບ້ານເນາະ, ເພາະວ່າກໍຢ້ານເປັນຄວາມສ່ຽງສຳລັບຄວາມປອດໄພຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແຕ່ວ່າສ່ວນໃສ່ລົດນີ້ ເຮົາກະຊິສືບຕໍ່ໃສ່ໃຫ້ໄດ້ຕາມເປົ້າໝາຍຫັ້ນແຫຼະເນາະ. ໂດຍແມ່ນໃນນາມສະມາຄົມ ແລະກະໃນນາມຜູ້ນຳເຂົ້າ ແລະ ຜູ້ຈັດຈຳໜ່າຍ ກະຊິພະຍາຍາມສຸດຄວາມສາມາດເນາະ ຕໍ່ການສະໜອງນ້ຳມັນໃຫ້ສັງຄົມໃຫ້ທົ່ວເຖິງ. ແຕ່ຂ້າພະເຈົ້າກໍຍັງຢາກຝາກໃຫ້ປະຊາຊົນສືບຕໍ່ຕາມແຈ້ງການຂອງ ສນຍ ໝາຍເລກ 40 ເນາະ ໃຫ້ປະຢັດ ຫຼືວ່າຊ່ວງນີ້ຫັ້ນໃຫ້ເຮັດວຽກຈາກບ້ານບໍ ເພື່ອຫຼຸດຜ່ອນການສັນຈອນ ແລະ ຫຼຸດຜ່ອນການໃຊ້ນ້ຳມັນຊົ່ວຄາວເນາະ. ເພາະວ່າແນວໃດກໍຕາມ ພວກເຮົາກໍຢືນຢັນວ່ານ້ຳມັນນີ້ພໍໃຊ້ ແຕ່ວ່າອາດຈະບໍ່ໄດ້ຕາມປົກກະຕິເນາະ, ເພາະວ່າຈາກປະເທດຕົ້ນທາງທີ່ເຮົາຊື້ມາກໍມີບັນຫາເນາະ, ມີບັນຫາທົ່ວກັນໝົດໂລກເນາະ. ສະນັ້ນ ຂ້າພະເຈົ້າກໍຍັງຢາກໃຫ້ສືບຕໍ່ຕາມ ສນຍ ແຈ້ງການ ສນຍ ຫັ້ນ ເພື່ອໃຫ້ບັນເທົາການສະໜອງໄປໄດ້ເຖິງຈຸດໜຶ່ງເນາະ. ແຕ່ວ່າມື້ອື່ນເນາະ ພວກເຮົາກໍຈະສືບຕໍ່ ແຕ່ວ່າຈະສືບຕໍ່ຢູ່ເດີ່ນທາດຫຼວງ. ສະນັ້ນແຫຼະ ສະຖານທີ່ ແລະ ລົດພວກເຮົາກໍຊິເພີ່ມ ເພື່ອໄດ້ຊ່ວຍເຫຼືອປະຊາຊົນຫຼາຍທີ່ຈະຫຼາຍໄດ້ເນາະ ໃນມື້ອື່ນ. ເຈົ້າ. ໃນໂອກາດດຽວກັນ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມຄະນະ ກໍໄດ້ລົງພື້ນທີ່ ແລະ ໃຫ້ສຳພາດວ່າ ພາກລັດຈະສືບຕໍ່ປະສານງານກັບພາກສ່ວນກ່ຽວຂ້ອງ ເພື່ອເພີ່ມປະສິດທິພາບໃນການສະໜອງນ້ຳມັນ, ໂດຍສະເພາະການນຳໃຊ້ຮູບແບບບໍລິການເຄື່ອນທີ່ ເພື່ອແກ້ໄຂບັນຫາສະເພາະໜ້າ. ນອກນີ້ຍັງໄດ້ຄົ້ນຄວ້າໄລຍະຍາວ, ເຊິ່ງຈະໄດ້ຖືກດຳເນີນງານເພື່ອຫຼຸດຜ່ອນການໃຊ້ນ້ຳມັນ ແລະ ຊຸກຍູ້ໃຫ້ປະຊາຊົນຫັນໄປນຳໃຊ້ພະລັງງານທົດແທນ ເຊັ່ນ ລົດໄຟຟ້າໃຫ້ຫຼາຍຂຶ້ນ ເພື່ອສ້າງຄວາມຍືນຍົງໃນອະນາຄົດ. ສຳລັບອະນາຄົດ, ການປັບປຸງນະໂຍບາຍນີ້ຈະຊ່ວຍໃຫ້ປະຊາຊົນເຂົ້າເຖິງພາຫະນະເຊື້ອໄຟໄດ້ຫຼາຍຂຶ້ນ, ເປັນການສ້າງຄວາມສະດວກ ແລະ ຄວາມຍືນຍົງຢູ່ພາຍໃນປະເທດ. ກໍຄືບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ຈາກຜົນກະທົບສະພາບຕາເວັນອອກກາງ ອັນໄດ້ມີຜົນກະທົບເຖິງຫຼາຍປະເທດ, ໂດຍສະເພາະແມ່ນບັນຫານ້ຳມັນ. ສຳລັບປະເທດຂອງພວກເຮົາກໍໄດ້ຮັບຜົນກະທົບເລື່ອງບັນຫາການຂາດແຄນນ້ຳມັນ ແລະ ກໍລາຄານ້ຳມັນເພີ່ມຂຶ້ນສູງ, ຊຶ່ງບັນຫານີ້ທາງເບື້ອງພັກລັດຖະບານກໍໄດ້ເອົາໃຈໃສ່ໃນການຊີ້ນຳ, ນຳພາ ແລະ ແກ້ໄຂບັນຫາດັ່ງກ່າວ, ຊຶ່ງທາງເບື້ອງລັດຖະບານນີ້ກໍໄດ້ມີການປະຊຸມຫຼາຍຄັ້ງເພື່ອຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້ ແລະ ພ້ອມກັນນັ້ນກໍໄດ້ມີການແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ ແລະ ກໍໄດ້ມີຄຳສັ່ງເລກທີ 40 ຂອງທ່ານນາຍົກລັດຖະມົນຕີ ກ່ຽວກັບການແກ້ໄຂສະພາບຂອງນ້ຳມັນນີ້, ຊຶ່ງຢູ່ນີ້ໃນຕົວຈິງແລ້ວ ກະໃນການຈັດຕັ້ງປະຕິບັດນີ້ ກະມີຫຼາຍພາກສ່ວນໄດ້ມີສ່ວນຮ່ວມໃນການແກ້ໄຂ. ເນື້ອໃນອັນຕົ້ນຕໍຢູ່ໃນຄຳສັ່ງເລກທີ 40 ນີ້ ກະໄດ້ມີການເຜີຍແຜ່ຢູ່ໃນສື່ສັງຄົມອອນລາຍຕ່າງໆຫັ້ນ. ໃນການຈັດຕັ້ງປະຕິບັດອັນນີ້ນີ້ ກະແມ່ນວ່າອັນໜຶ່ງລະແມ່ນພວກເຮົາກໍໄດ້ມີການຄົ້ນຄວ້າໃນການນຳເຂົ້າ ແລະ ກະຈຳໜ່າຍນ້ຳມັນເຊື້ອໄຟ, ຊຶ່ງວ່າການນຳເຂົ້ານີ້ກໍໄດ້ນຳໃຊ້ທຸກກຳລັງແຮງຂອງບັນດາບໍລິສັດນຳເຂົ້ານ້ຳມັນນີ້ ເພື່ອນຳເຂົ້າຈາກຫຼາຍແຫຼ່ງ, ຈະເປັນມາທາງເບື້ອງລາຊະອານາຈັກໄທ, ທາງເບື້ອງຈີນ, ເບື້ອງຫວຽດນາມ ກໍໄດ້ມີການໃຫ້ນຳເຂົ້າ. ຖືວ່າການນຳເຂົ້ານີ້ກໍແມ່ນຍັງໄດ້ນຳເຂົ້າປົກກະຕິຢູ່. ແລ້ວສ່ວນການຈຳໜ່າຍຫັ້ນ, ການຈຳໜ່າຍນີ້ກໍເຫັນວ່າກໍຍັງຈຳໜ່າຍເປັນປົກກະຕິ, ກໍບໍ່ເຖິງຂັ້ນທີ່ວ່າຈະມີການຂາດແຄນຈົນບໍ່ມີນ້ຳມັນໃຊ້, ອັນນີ້ກໍບໍ່ເຖິງຂັ້ນນັ້ນ. ແຕ່ການຈຳໜ່າຍຂອງບັນດາປ້ຳນີ້ ກໍມີບາງປ້ຳກໍມີເງື່ອນໄຂສະດວກໃນການຂົນສົ່ງ, ໃນການນຳເອົານ້ຳມັນເຂົ້າມາຫາປ້ຳ ແລ້ວກໍໄປຈຳໜ່າຍຫັ້ນ, ແລ້ວກໍມີບາງປ້ຳກໍຢູ່ເຂດຫ່າງໄກຫັ້ນ, ກໍເຫັນວ່າການຂົນສົ່ງກໍອາດຈະຊັກຊ້າແດ່. ແລ້ວພ້ອມກັນນັ້ນກໍຍ້ອນຫຼາຍທ່ານກໍຢ້ານມີການຂາດແຄນນ້ຳມັນນີ້ ຈຶ່ງໄດ້ປຸ້ມກັນມາຊື້ນ້ຳມັນ, ກໍເຮັດໃຫ້ມັນລົດຕິດ ບໍ່ໃຫ້ມັນອັ່ງອໍ, ແຕ່ໂດຍລວມແລ້ວກໍຍັງມີນ້ຳມັນຢູ່. ໃນລະຫວ່າງວັນທີ 10 ຫາ 15 ມີນາ 2026 ຜ່ານມານີ້, ຢູ່ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ໄດ້ສຳເລັດການຈັດງານບຸນໃຫຍ່ຕ້ອນຮັບຕົ້ນປີ 2026 ທີ່ປະກອບດ້ວຍຫຼາຍພິທີກຳທາງສາສະໜາ ເຊັ່ນ ພິທີເທທອງຫຼໍ່ພະພຸດທະຮູບ, ພິທີເຖລາພິເສກຫົດສົງຍາທາດໃຫຍ່ ແລະ ພິທີສົມໂພດພະພຸດທະຮູບ ເພື່ອນຳໄປຖວາຍແກ່ແຂວງຜົ້ງສາລີ. ງານດັ່ງກ່າວແມ່ນໄດ້ເລີ່ມຕົ້ນຕັ້ງແຕ່ວັນທີ 10 ມີນາ, ເຊິ່ງເລີ່ມດ້ວຍການສູດພະໄຕປິດົກ, ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ, ນຳພາໄຫວ້ພະສູດມົນ, ປະຕິບັດທຳ ແລະ ຟັງທຳມະ ຈົນກ້າວມາສູ່ວັນທີ 13 ມີນາ ໃນເວລາ 15 ໂມງ 00 ນາທີ ໄດ້ເຕົ້າໂຮມຄະນະສົງ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີແຫ່ປຶ້ມພະໄຕປິດົກ ແລະ ພະພຸດທະຮູບຈຳນວນ 10 ອົງ ທີ່ໄດ້ເທທອງຫຼໍ່ກ່ອນໜ້ານີ້ ແລ້ວນຳໄປຕົບແຕ່ງຢູ່ໂຮງຫຼໍ່ປະຕິມາກຳລ້ານຊ້າງ ບ້ານໂນນແກ້ວ ເມືອງສີໂຄດຕະບອງ ເພື່ອນຳມາປະດິດສະຖານ ແລະ ຖວາຍໄວ້ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ເພື່ອກະກຽມເຮັດພິທີສົມໂພດ ແລະ ໃນມື້ຕໍ່ມາວັນທີ 14 ມີນາ ໃນຕອນບ່າຍກໍໄດ້ສືບຕໍ່ພິທີເທທອງຫຼໍ່ພະພຸດທະຮູບຈຳນວນຫົກອົງ ປະກອບມີພະພຸດທະຮູບປາງຊະນະມານສາມອົງ ແລະ ປາງສະມາທິສາມອົງ ທີ່ໄດ້ພ້ອມພຽງກັນເທທອງຫຼໍ່ເພື່ອປະດິດສະຖານໄວ້ ເປັນບ່ອນກາບໄຫວ້ບູຊາທີ່ວັດປ່ານາຄູນແຫ່ງນີ້, ໂດຍໄດ້ມີເຈົ້າພາບເຈົ້າສັດທາຮ່ວມຫຼໍ່ຫຼາຍຄອບຄົວຄື ອົງທີໜຶ່ງ ທ່ານສົມພອນ ນາງສົມພອຍ ພົມມະຫານ, ອົງທີສອງ ທ່ານພັນແສງ ນາງຍົມມາລາ ສໍລາງກຸນ, ອົງທີສາມ ທ່ານນາງເພັດສະໝອນ ອິນທະລັງສີ, ອົງທີສີ່ ທ່ານນາງທອງສຸກ ພົມມະວົງ ແລະ ນາງສົມຈິດ ປັນຍາຜົນ, ອົງທີຫ້າ ທ່ານໄພບູນ ວົງໄຊ, ນາງສີລິພອນ ພັນທະວົງ ແລະ ສັດທາອົງທີຫົກ ແມ່ນຄອບຄົວທ່ານນາງລັດສະນີກອນ ອານຸລັກ. ຫຼັງຈາກແລ້ວພິທີເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 15 ມີນາ ໄດ້ມີພິທີຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງ 80 ອົງ ແລະ ຕໍ່ດ້ວຍພິທີເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ທີ່ໄດ້ຮັບຕຳແໜ່ງໃໝ່ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ທີ່ໄດ້ມີຜົນງານຫຼາກຫຼາຍໃນການນຳພາຂັບເຄື່ອນວຽກງານພຸດທະສາສະໜາໃນລາວ ຈົນມີຜົນສຳເລັດຫຼາຍຢ່າງ. ປັດຈຸບັນເພິ່ນມີອາຍຸວັດທະນະ 52 ປີ ແລະ 28 ພັນສາ, ເຊິ່ງງານຫົດສົງຄັ້ງນີ້ກໍນັບໄດ້ວ່າມີເຫຼົ່າບັນດາລູກສິດລູກຫາຊາວພຸດທະສາສະນິກະຊົນ ຈາກຫຼາກຫຼາຍສາລະທິດ ຫຼັ່ງໄຫຼກັນມາຮ່ວມຫົດສົງເປັນຈຳນວນຫຼວງຫຼາຍ ແລະ ສືບຕໍ່ຈົນຮອດພິທີສົມໂພດພະພຸດທະຮູບ 10 ອົງ ໃນພາກຄ່ຳທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ແລະ ພ້ອມພຽງກັນປະຕິບັດສິນສະມາທິ ຮ່ວມສົມໂພດພະພຸດທະຮູບຕະຫຼອດທັງຄືນ, ໂດຍງານຄັ້ງນີ້ກໍໄດ້ຮັບຄວາມເມດຕາຈາກພະມະຫາເຖລະ ຈາກສູນກາງອົງການພຸດທະສາສະໜາສຳພັນລາວ ຫຼາຍອົງຜັດປ່ຽນກັນເຂົ້າຮ່ວມເປັນປະທານພິທີໃນແຕ່ລະວັນ, ໂດຍມີຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ບຸນມີ ຍານະວິໂລ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແລະ ນຳພາໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ທີ່ເປັນອົງນຳພາຈັດງານບຸນຈົນສຳເລັດ. ໃນນາມເຈົ້າທີ່ການສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍ ກໍໃນນາມກຳມາທິການເຜີຍແຜ່ຂອງສູນກາງ ກໍໄດ້ຈັດກິດຈະກຳບຸນຢູ່ທີ່ວັດປ່ານາຄູນນ້ອຍ ເລີ່ມຈາກວັນທີ 10 ເປັນຕົ້ນມາຮອດວັນທີ 15 ໃນມື້ນີ້ ກໍຖືວ່າສຳເລັດໄປຕາມຂັ້ນຕອນຂອງການຈັດງານປະຕິບັດທຳ ຈະມີກິດຈະກຳສຳລັບເຜີຍແຜ່ທຳມະ ສາທະຍາຍພະໄຕປິດົກ ອົບຮົມສິນລະທຳໃຫ້ແກ່ນັກຮຽນ ແລ້ວກໍມີການເອີ້ນວ່າຖວາຍໜັງສືພະໄຕປິດົກ. ແລ້ວກໍມື້ນີ້ກໍວັນທີ 15 ມີນາ 2026 ກໍເປັນພິທີເອີ້ນວ່າທຳບຸນໃສ່ບາດໃຫຍ່ພະສົງ 80 ພະອົງ ກໍໄດ້ມີງານເຖລາພິເສກຫົດສົງ. ກະຕອນຄ່ຳຂອງວັນທີ 15 ມື້ນີ້ກໍຈະໄດ້ພິທີພຸດທາພິເສກສົມໂພດພະພຸດທະຮູບເກົ້າອົງ ທີ່ຈະນຳໄປຖວາຍທີ່ແຂວງຜົ້ງສາລີ. ສະນັ້ນກໍເຫັນວ່າຜົນຂອງການຈັດກິດຈະກຳກໍບັນລຸຕາມເປົ້າໝາຍ ໄດ້ຮັບຄວາມອຸປະຖຳຄ້ຳຊູຈາກສັດທາ ລວມທັງການນຳຂອງພວກການນຳ ຂອງສິດສານຸສິດ ເຖົ້າແກ່ໃນໂຮມພາຍໃນບ້ານນາຄູນ ກໍໄດ້ມີຄວາມພ້ອມພຽງກັນ ເຊິ່ງວັດແທກໄດ້ຜົນຂອງການຈັດກິດຈະກຳທຳບຸນໃນຄັ້ງນີ້ ກໍຖືວ່າເຫັນໄດ້ເຖິງຄວາມສາມັກຄີ ແລະ ກໍພະລັງສັດທາຂອງອອກຕົນຍາດໂຍມສິດສານຸສິດ ໃນການມາຮ່ວມເປັນພະລັງບຸນ. ແລະ ພິເສດແມ່ນທາງບໍລິສັດທົວລາວ ຖືວ່າເປັນຫຼັກເປັນເສົາໃນການຖວາຍຍານພາຫະນະ ຖືວ່າຖວາຍລົດໜຶ່ງຄັນໃຫ້ແກ່ອາດຕະມາ ເພື່ອຮັບໃຊ້ໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານໃນທົ່ວປະເທດ ກໍຖືວ່າເປັນສຳຄັນອີກຢ່າງໜຶ່ງ ແລະ ກໍເປັນສິ່ງທີ່ຫາໄດ້ຍາກໃນການຈັດກິດຈະກຳດັ່ງກ່າວ. ສະນັ້ນ ອາດຕະມາໃນນາມຕາງໜ້າຄະນະສົງ ກໍຈຶ່ງຂໍຂອບອົກຂອບໃຈ ສະແດງຄວາມບຸນຄຸນມາຍັງການນຳພັກລັດ ຄອບຄົວການນຳ ສັດທາອອກຕົນຍາດໂຍມສິດສານຸສິດ ຂໍອວຍພອນໄຊໃຫ້ແກ່ສິດສານຸສິດ ແລ້ວກໍຄູບາອາຈານທັງຫຼາຍ ຈົ່ງໄດ້ເປັນຮົ່ມໂພໄຊໃຫ້ແກ່ຕົນຍາດໂຍມ ແລ້ວກໍຂໍໃຫ້ສິດສານຸສິດຈົ່ງມີແຕ່ຄວາມສຸກຄວາມຈະເລີນ ຈະເລີນດ້ວຍພອນໄຊສິບປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນທຸກອົງດ້ວຍເທີ້ນ. ພາຍໃນງານຄັ້ງນີ້, ນອກຈາກພະມະຫາເຖລະຈາກສູນກາງອົງການພຸດທະສາສະໜາສຳພັນລາວທີ່ເຂົ້າຮ່ວມແລ້ວ, ຝ່າຍຄາລະວາດກໍມີທັງການນຳພາກລັດ ແລະ ພຸດທະບໍລິສັດເຂົ້າຮ່ວມຢ່າງຫຼວງຫຼາຍ, ເຊິ່ງນຳໂດຍ ແມ່ປ້ານາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້ານາງ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ພ້ອມດ້ວຍຄອບຄົວອະດີດການນຳຂັ້ນສູງ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ ແລະ ເປັນຂະບວນທີ່ຄຶກຄື້ນມ່ວນຊື່ນ. ພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ເລັ່ງລົງພື້ນທີ່ກວດກາສາງ ແລະ ປ້ຳນ້ຳມັນເຊື້ອໄຟຢ່າງເຂັ້ມງວດ ເພື່ອຕິດຕາມສະພາບການສະໜອງນ້ຳມັນໃຫ້ແກ່ສັງຄົມໃນທ່າມກາງສະພາວະຄວາມບໍ່ສະຫງົບໃນພາກພື້ນທາງຕາເວັນອອກ ທີ່ສົ່ງຜົນກະທົບຕໍ່ລາຄາ ແລະ ປະລິມານນ້ຳມັນທົ່ວໂລກ. ໃນການລົງເຄື່ອນໄຫວຄັ້ງນີ້, ທ່ານ ກິ່ງເພັດ ຈັນທະຈອນ ຫົວໜ້າຂະແໜງການຄ້າພາຍໃນ ພ້ອມດ້ວຍທີມງານວິຊາການ ໄດ້ລົງເຄື່ອນໄຫວບັນດາປ້ຳນ້ຳມັນໃນເຂດເມືອງທ່າພະບາດ ແລະ ເມືອງປາກຊັນ ເຊັ່ນ ປ້ຳນ້ຳມັນ ປຕທ, ປ້ຳນ້ຳມັນສາວະລີ, ມຸກດາໂຊກຈະເລີນ 2 ແລະ ນ້ຳມັນອິນທະວາ 3. ຜ່ານການກວດກາຕົວຈິງ ພົບວ່ານ້ຳມັນກາຊວນພົບການຂາດແຄນໃນບາງປ້ຳ ເຮັດໃຫ້ບໍ່ສາມາດສະໜອງໄດ້ພຽງພໍຄວາມຕ້ອງການຂອງຜູ້ຊົມໃຊ້. ສ່ວນນ້ຳມັນແອັດຊັງຍັງມີປະລິມານສະໜອງໃຫ້ສັງຄົມໄດ້ໃນລະດັບໜຶ່ງ. ເຈົ້າໜ້າທີ່ກວດກາການຄ້າໄດ້ມີການເຮັດບົດບັນທຶກຮ່ວມກັບເຈົ້າຂອງປ້ຳ ແລະ ກວດກາຄືນສັນຍາຊື້ຂາຍນັບແຕ່ວັນທີ 1 ກຸມພາ 2026 ເປັນຕົ້ນມາ ເພື່ອຊອກຫາສາເຫດທີ່ແທ້ຈິງວ່າການຂາດແຄນນັ້ນເກີດຈາກບໍລິສັດຕົ້ນທາງບໍ່ສົ່ງນ້ຳມັນໃຫ້ ຫຼື ເກີດຈາກການກັກຕຸນພາຍໃນ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ບັນດາປ້ຳນ້ຳມັນປະຕິບັດຕາມແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າຢ່າງເດັດຂາດ. ຫາກພົບເຫັນການລະເມີດ, ຈະຖືກຕັກເຕືອນ, ປັບໃໝ ຫຼື ອາດເຖິງຂັ້ນໂຈະໃບອະນຸຍາດດຳເນີນທຸລະກິດ. ຕ້ອງແຈ້ງສະພາບການປິດເປີດຢູ່ໜ້າປ້ຳໃຫ້ປະຊາຊົນຮັບຮູ້ຢ່າງຊັດເຈນ, ໃຫ້ບໍລິສັດຜູ້ນຳເຂົ້າ ແລະ ຕົວແທນຈຳໜ່າຍລາຍງານຂໍ້ມູນການສະໜອງນ້ຳມັນຢ່າງຕໍ່ເນື່ອງ. ການລົງກວດກາຄັ້ງນີ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພາກລັດ ໃນການຄຸ້ມຄອງລາຄາ ແລະ ປະລິມານສິນຄ້າທີ່ມີຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນ ເພື່ອບໍ່ໃຫ້ເກີດການສວຍໂອກາດຂຶ້ນໃນຍາມວິກິດ. ແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງຈະໄດ້ໄຂຂຶ້ນໃນລະຫວ່າງວັນທີ 23 ຫາ 27 ມີນາ 2026 ນີ້ ໂດຍຈະພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້: ໜຶ່ງ, ຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10. ສອງ, ພິຈາລະນາ ແລະ ຮັບຮອງເອົາບັນດາກົງຈັກ ແລະ ບຸກຄະລາກອນໃນຕຳແໜ່ງສຳຄັນຂອງອົງການລັດ ເປັນຕົ້ນແມ່ນ ພິຈາລະນາຮັບຮອງເອົາກົງຈັກ ແລະ ບຸກຄະລາກອນຂອງສະພາແຫ່ງຊາດມີດັ່ງນີ້: ໜຶ່ງ, ເລືອກຕັ້ງເອົາປະທານສະພາແຫ່ງຊາດຊຸດທີ 10. ສອງ, ເລືອກຕັ້ງເອົາບັນດາຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດ ຕາມການສະເໜີຂອງປະທານສະພາແຫ່ງຊາດຊຸດທີ 10. ສາມ, ພິຈາລະນາຮັບຮອງເອົາກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ການແຕ່ງຕັ້ງບັນດາປະທານກຳມາທິການ, ຫົວໜ້າຫ້ອງວ່າການສະພາແຫ່ງຊາດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ກອງປະຊຸມຈະເລືອກຕັ້ງເອົາປະທານປະເທດ ແລະ ຮອງປະທານປະເທດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ພິຈາລະນາຮັບຮອງເອົາບຸກຄະລາກອນ ແລະ ໂຄງປະກອບກົງຈັກຂອງລັດຖະບານມີດັ່ງນີ້: ໜຶ່ງ, ເລືອກຕັ້ງເອົານາຍົກລັດຖະມົນຕີ ຕາມການສະເໜີຂອງປະທານປະເທດ. ສອງ, ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ ແລະ ການແຕ່ງຕັ້ງບັນດາຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຕາມການສະເໜີຂອງນາຍົກລັດຖະມົນຕີ. ເລືອກຕັ້ງເອົາປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດສອບແຫ່ງລັດ ແລະ ປະທານອົງການກວດກາແຫ່ງລັດ ຕາມການສະເໜີຂອງປະທານປະເທດ. ນອກນັ້ນ, ກອງປະຊຸມຍັງຈະພິຈາລະນາຮັບຮອງເອົາດັ່ງນີ້: ໜຶ່ງ, ບົດລາຍງານຂອງລັດຖະບານກ່ຽວກັບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ສອງ, ບົດລາຍງານຂອງລັດຖະບານກ່ຽວກັບໂຄ ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT. ສາມ, ບົດລາຍງານຂອງສານປະຊາຊົນສູງສຸດ ກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ສີ່, ບົດລາຍງານຂອງອົງການໄອຍະການປະຊາຊົນສູງສຸດ ກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ຫ້າ, ບົດລາຍງານຂອງອົງການກວດສອບແຫ່ງລັດ ກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ຫົກ, ບົດລາຍງານຂອງອົງການກວດກາແຫ່ງລັດ ກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ ແລະ ວຽກງານສຳຄັນອື່ນໆຕື່ມອີກ. ກອງປະຊຸມຈັດຂຶ້ນໃນວັນທີ 18 ມີນາ 2026 ຜ່ານມາ ທີ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະໜ່ວຍພັກ, ຫ້ອງການ, ບັນດາກົມ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການເຂົ້າຮ່ວມ. ທ່ານ ບຸນທັນ ບຸນທະວິໄລ ກໍໄດ້ມີທິດຊີ້ນຳກອງປະຊຸມ ໂດຍໃຫ້ແຕ່ລະໜ່ວຍພັກສ້າງແຜນດຳເນີນງານໃນໄລຍະ 5 ປີ 2026 ຫາ 2030 ຂອງໜ່ວຍພັກຕົນຮັບຜິດຊອບ, ໂດຍຜັນຂະຫຍາຍຈາກມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກ ແລະ ມະຕິກອງປະຊຸມໃຫຍ່ຂອງໜ່ວຍພັກຂັ້ນຂອງຕົນ, ໃຫ້ແຕ່ລະໜ່ວຍພັກສ້າງແຜນການເຄື່ອນໄຫວຂອງຕົນປະຈຳເດືອນ, ປະຈຳໄຕມາດ ແລະ ປະຈຳປີ ເພື່ອເປັນບ່ອນອີງໃນການເຄື່ອນໄຫວວຽກງານ, ໃຫ້ແຕ່ລະກົມສ້າງແຜນເຄື່ອນໄຫວວຽກງານເບື້ອງລັດປະຈຳເດືອນ, ໄຕມາດ ແລະ ປະຈຳປີ, ພ້ອມທັງຄວາມຕ້ອງການງົບປະມານແຕ່ລະປີ ແລະ ແຜນ 5 ປີ ນັບແຕ່ປີ 2026 ຫາ 2030, ໃຫ້ແຕ່ລະໜ່ວຍພັກຄົ້ນຄວ້າເບິ່ງຄວາມຈຳເປັນທີ່ຈະສະເໜີໃຫ້ຄະນະບໍລິຫານງານພັກອອກມະຕິ ກ່ຽວກັບການຜັນຂະຫຍາຍວຽກງານໃດໜຶ່ງ ຢູ່ໃນໜ່ວຍພັກຂອງຕົນ, ພ້ອມທັງຮ່າງມະຕິດັ່ງກ່າວມາພ້ອມ. ນອກນັ້ນ, ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນຂອງບັນດາໜ່ວຍພັກ ໄດ້ສະເໜີໃຫ້ສ້າງໂຄງຮ່າງແຜນດຳເນີນງານ ແລະ ໂຄງຮ່າງແຜນຄວາມຕ້ອງການງົບປະມານ ເພື່ອໃຫ້ມີຄວາມເປັນເອກະພາບ. ຈາກນັ້ນ, ປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ບັນດາສະຫາຍເລຂາໜ່ວຍພັກ, ຄະນະໜ່ວຍພັກ ຈົ່ງໄດ້ເອົາໃຈໃສ່ໃນການຊີ້ນຳນຳພາ ເຮັດໃຫ້ການສ້າງແຜນດຳເນີນງານ ແລະ ແຜນງົບປະມານດັ່ງກ່າວສຳເລັດ. ພິທີຈັດຂຶ້ນໃນວັນທີ 19 ມີນາ 2026 ໂດຍການເຂົ້າຮ່ວມ ແລະ ຕັດແຖບຜ້າເປີດສາຂາຂອງທ່ານ ໄຊຊະນະ ໂພດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ສຸກດາລາ ນໍລະແສງ ປະທານກຸ່ມບໍລິສັດທະວີຊັບ, ພັນເອກ ບຸນປະດິດ ວົງພູທອນ ຮອງຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ດວງໃຈ ມີນາວົງ ຮອງຜູ້ອຳນວຍການລັດວິສາຫະກິດ ໄດ້ກ່າວລາຍງານຫຍໍ້ກ່ຽວກັບຄວາມເປັນມາວ່າ ລັດວິສາຫະກິດຮັກສາຄວາມປອດໄພໄດ້ສ້າງຕັ້ງ ແລະ ມີປະສົບການຫຼາຍກວ່າ 30 ປີ ໃນວຽກງານຮັກສາຄວາມປອດໄພ ແລະ ປັດຈຸບັນມີສັນຍາບໍລິການທັງໝົດ 181 ສັນຍາ, ມີພະນັກງານຫຼາຍກວ່າ 1,000 ຄົນ, ໃຫ້ບໍລິການແບບຄົບວົງຈອນ ແລະ ຄວາມຕ້ອງການຂອງລູກຄ້າ ເຊັ່ນ ໃຫ້ບໍລິການໄລຍະສັ້ນ, ໄລຍະຍາວ, ປ້ອງກັນແຂກ VIP ຍາມງານອີເວັນ ແລະ ງານບຸນຕ່າງໆ. ປັດຈຸບັນມີສີ່ສາຂາຄື ນະຄອນຫຼວງ, ແຂວງຫຼວງພະບາງ, ແຂວງໄຊຍະບູລີ ແລະ ແຂວງຄຳມ່ວນ. ສຳລັບສາຂາແຂວງຄຳມ່ວນ, ສຳນັກງານລັດວິສາຫະກິດລາວບໍລິການຄວາມປອດໄພ ຕັ້ງຢູ່ບ້ານວຽງວິໄລ, ເມືອງທ່າແຂກ, ມີສັນຍາທັງໝົດ 61 ສັນຍາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມີນາ ປີ 2026 ທີ່ເດີ່ນສະໜາມຫຼວງແຂວງໄຊຍະບູລີ, ໄດ້ຈັດພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາ ຫ້າແຂວງພາກເໜືອ ເຂດ 2 ຮອບວຽນທີ 2 ຄັ້ງທີ 2 ທີ່ແຂວງໄຊຍະບູລີເປັນເຈົ້າພາບ, ເຊິ່ງໄດ້ຈັດຕັ້ງເຄື່ອນໄຫວມາຕັ້ງແຕ່ວັນທີ 18 ຫາ 20 ມີນາ ປີ 2026 ໂດຍການເຂົ້າຮ່ວມປິດງານຂອງທ່ານນາງ ຄຳຜິວ ພັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງໄຊຍະບູລີ, ທ່ານ ບຸນດີ ທໍ່ ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງໄຊຍະບູລີ, ທ່ານນາງ ວິໄລວັນ ວົງພັກດີ ວ່າການຫົວໜ້າກົມເຍົາວະຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາຄະນະນຳພາ, ຄູອາຈານ, ສະມາຊິກເຍົາວະຊົນທັນວາທີ່ເປັນຕົວແທນໃຫ້ແກ່ຫ້າແຂວງພາກເໜືອເຂົ້າຮ່ວມ. ໃນພິທີ ທ່ານ ບຸນດີ ທໍ່ ໄດ້ຂຶ້ນຜ່ານບົດສະຫຼຸບວຽກງານພົບປະຕັ້ງຄ້າຍເຍົາວະຊົນທັນວາ ຫ້າແຂວງພາກເໜືອ ເຂດ 2 ຮອບວຽນທີ 2 ຄັ້ງທີ 2 ທີ່ແຂວງໄຊຍະບູລີເປັນເຈົ້າພາບ, ເຊິ່ງທ່ານໄດ້ກ່າວວ່າ ງານພົບປະຕັ້ງຄ້າຍເຍົາວະຊົນທັນວາ ຫ້າແຂວງພາກເໜືອ ເຂດ 2 ຮອບວຽນທີ 2 ຄັ້ງທີ 2 ນີ້ ໄດ້ຈັດຂຶ້ນທີ່ແຂວງໄຊຍະບູລີ ເປັນຂີດໝາຍການຢັ້ງຢືນເຖິງຄວາມສາມັກຄີອັນອົບອຸ່ນ, ຄວາມຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງແມ່ນໝາກຜົນອັນລວມຍອດແຫ່ງການສ້າງສາພັດທະນາເດັກນ້ອຍລາວບັນດາເຜົ່າໃຫ້ມີຄວາມຮູ້ຄວາມສາມາດ, ຄວາມຮັບຜິດຊອບຕາມໜ້າທີ່ທີ່ຖືກມອບໝາຍ ແລະ ໄດ້ສະແດງເຖິງການສ້າງເຍົາວະຊົນ ເຊິ່ງເປັນຮຸ່ນຄົນທີ່ສືບທອດພາລະກິດຂອງພັກ. ງານພົບປະຕັ້ງຄ້າຍ ແມ່ນການສ້າງໃຫ້ຫຼານນ້ອຍເຍົາວະຊົນໄດ້ເປັນເຈົ້າການຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ສົມທີ ໄດ້ເປັນຕົວແທນຂອງເຍົາວະຊົນທັງຫ້າແຂວງທີ່ໄດ້ເຂົ້າຮ່ວມ ຄື ແຂວງໄຊຍະບູລີ, ແຂວງຊຽງຂວາງ, ແຂວງຫົວພັນ, ແຂວງຫຼວງພະບາງ ແລະ ແຂວງໄຊສົມບູນ. ຜົນຂອງການຕັ້ງຄ້າຍເຍົາວະຊົນ ໄດ້ສ້າງໃຫ້ນ້ອງນ້ອຍເຍົາວະຊົນທີ່ເປັນຕົວແທນໃຫ້ແຕ່ລະແຂວງ ມີຄວາມສາມາດກ້າຫານສະແດງອອກໃນການແຂ່ງຂັນກິດຈະກຳຕ່າງໆ ເປັນຕົ້ນແມ່ນ ແບບແຜນກອງສຸລິຍາ, ບົດຟ້ອນ, ບົດລະຄອນ, ແຂ່ງຂັນຄ່າຍງາມ, ພິທີກອນ ເປັນບົດຮຽນອັນສຳຄັນ ແລະ ເປັນຜົນສຳເລັດໃນການຈັດຕັ້ງປະຕິບັດຄວາມເປັນຈິດໜຶ່ງໃຈດຽວ, ຄວາມສາມັກຄີ ຈຶ່ງເຮັດໃຫ້ກິດຈະກຳສາມາດຍາດໄດ້ອັນດັບດີຂອງແຕ່ລະແຂວງ ທີ່ຈະໄດ້ສືບຕໍ່ໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດທີ່ຍິ່ງໃຫຍ່ກວ່າເກົ່າ. ຈາກນັ້ນ, ໃນພິທີໄດ້ມອບລາງວັນບັນດາກິດຈະກຳທີ່ແຂ່ງຂັນໃນງານພົບປະຕັ້ງຄ້າຍເຍົາວະຊົນທັນວາຫ້າແຂວງພາກເໜືອ ເຂດ 2 ຮອບວຽນທີ 2 ຄັ້ງທີ 2 ເປັນກຽດມອບໂດຍທ່ານນາງ ຄຳຜິວ ພັນທະວົງ, ທ່ານ ບຸນດີ ທໍ ແລະ ທ່ານນາງ ວິໄລວັນ ວົງພັກດີ ໄດ້ຜັດປ່ຽນກັນຂຶ້ນມອບ. ພ້ອມກັນນີ້ ຍັງໄດ້ມອບທຸງ ແລະ ບົດບັນທຶກງານພົບປະຕັ້ງຄ້າຍເຍົາວະຊົນທັນວາຫ້າແຂວງພາກເໜືອ ເຂດ 2 ຮອບວຽນທີ 2 ຄັ້ງທີ 3 ທີ່ແຂວງຊຽງຂວາງເປັນເຈົ້າພາບໃນປີ 2028 ຕື່ມອີກ. ນາງ ສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານຕໍ່ກອງປະຊຸມສະຫຼຸບວຽກງານງົບປະມານປະຈຳປີ 2025 ຂອງຂະແໜງການເງິນນະຄອນຫຼວງວຽງຈັນ ທີ່ຈັດຂຶ້ນໃນວັນທີ 12 ມີນາ 2026 ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ການຈັດຕັ້ງປະຕິບັດງົບປະມານແມ່ນມີຜົນສຳເລັດຫຼາຍດ້ານ, ໃນນັ້ນ ສຳເລັດການຄຸ້ມຄອງລາຍຮັບສ່ວຍສາອາກອນດ້ວຍລະບົບເຊັກລິສ ໂດຍຫັນທຶນຫົວໜ່ວຍທຸລະກິດເຂົ້າສູ່ລະບົບໄດ້ 100 ສ່ວນຮ້ອຍ. ລວມທັງໝົດ 73,036 ຫົວໜ່ວຍ ມີການແຈ້ງມອບພັນທະຜ່ານລະບົບທັງໝົດ 4,574.58 ຕື້ກີບ. ໃນນີ້ ການແຈ້ງມອບດ້ວຍຕົນເອງຜ່ານລະບົບທະນາຄານ ກວມເອົາ 3,773.30 ຕື້ກີບ, ສະແດງໃຫ້ເຫັນເຖິງການຫຼຸດຜ່ອນການໃຊ້ເງິນສົດຢ່າງເປັນຮູບປະທຳ. ສຳລັບລະບົບ iPOS ນຳໃຊ້ເຂົ້າໃນການອອກໃບແຈ້ງມອບຄ່າທຳນຽມ ແລະ ຄ່າບໍລິການວິຊາການຢູ່ຈຸດບໍລິການປ່ອງປະຕູດຽວ ແລະ ສະຖານທີ່ທ່ອງທ່ຽວສຳຄັນ ພະທາດຫຼວງ, ຫໍພະແກ້ວ, ວັດສີສະເກດ, ອະນຸສາວະລີ, ເຊິ່ງເຊື່ອມຕໍ່ຖານຂໍ້ມູນກັບເຊັກລິສ. ຜ່ານການຄຸ້ມຄອງເຫັນວ່າ ລາຍຮັບມີທ່າອ່ຽງເພີ່ມຂຶ້ນ ແລະ ມີຄວາມສະດວກໃນການກວດສອບກວດກາ. ການຄຸ້ມຄອງລາຍຮັບພາສີຜ່ານລະບົບທັນສະໄໝ NSWA Plus Smart Tax VAT ກໍຄືການນຳໃຊ້ລະບົບໄອທີເຂົ້າໃນການອຳນວຍຄວາມສະດວກດ້ານພາສີ ເຮັດໃຫ້ລາຍຮັບເພີ່ມຂຶ້ນຢ່າງກ້າວກະໂດດ ເມື່ອທຽບໃສ່ປີຜ່ານມາ ເປັນຕົ້ນ ລາຍຮັບພາຫະນະປະຕິບັດໄດ້ 3,987.11 ຕື້ກີບ, ເພີ່ມຂຶ້ນ 138 ສ່ວນຮ້ອຍ, ລາຍຮັບນ້ຳມັນເຊື້ອໄຟປະຕິບັດໄດ້ 2,324.44 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ, ລາຍຮັບເຄື່ອງອຸປະໂພກບໍລິໂພກປະຕິບັດໄດ້ 1,784.27 ຕື້ກີບ, ເພີ່ມຂຶ້ນ 6 ສ່ວນຮ້ອຍ. ສ່ວນການຫັນເປັນທັນສະໄໝໃນວຽກງານບັນຊີ ແລະ ຊັບສິນ ໂດຍການບໍລິການຜ່ານເວັບໄຊ xservice.la ເຮັດໃຫ້ມີຄວາມສະດວກສະບາຍຂຶ້ນ. ຜ່ານມາຍັງບໍ່ທັນໄດ້ໃຊ້ລະບົບໃນໄລຍະເດືອນ 2 ຫາ 3 ວິສາຫະກິດຈະມາແອອັດຢູ່ບ່ອນປະຕູດຽວ. ໃນປີ 2025 ວິສາຫະກິດໄດ້ສົ່ງເອກະສານລາຍງານການເງິນຜ່ານລະບົບແລ້ວ 9,058 ຫົວໜ່ວຍ ຈາກທັງໝົດ 11,012 ຫົວໜ່ວຍ, ສາມາດອອກໃບຢັ້ງຢືນສຳເລັດ 6,858 ຫົວໜ່ວຍ. ພ້ອມດຽວກັນນີ້, ການຄຸ້ມຄອງພາຫະນະລັດກໍໄດ້ສຳເລັດການຂຶ້ນທະບຽນ ແລະ ຕິດແຜ່ນກາໝາຍ QR Code ໃຫ້ພາຫະນະລັດ 1,117 ຄັນ, ລົດໃຫຍ່ 423 ຄັນ, ລົດຈັກ 694 ຄັນ, ຄົບຖ້ວນ 100 ສ່ວນຮ້ອຍ. ວຽກການເງິນຂັ້ນບ້ານຈັດຕັ້ງປະຕິບັດແລ້ວໃນ 487 ບ້ານໃນທົ່ວເກົ້າເມືອງ, ໂດຍສະເພາະເມືອງສີສັດຕະນາກ, ໄຊເສດຖາ ແລະ ຈັນທະບູລີ ສາມາດຈັດຕັ້ງປະຕິບັດໄດ້ເກືອບ 100 ສ່ວນຮ້ອຍ. ການຄຸ້ມຄອງງົບປະມານ ແລະ ລາຍເຊັນເອເລັກໂຕຣນິກລະບົບ GFIS ແລະ LIFMIS ເຊິ່ງນຳໃຊ້ສອງລະບົບຄວບຄູ່ກັນ ເພື່ອຄຸ້ມຄອງລາຍຮັບລາຍຈ່າຍໃຫ້ລວມສູນເຂົ້າບັນຊີລວມສູນຄັງເງິນ ຫຼື TSA ທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດກວດກາລາຍການເຄື່ອນໄຫວໄດ້ທຸກເວລາ. ສ່ວນລາຍເຊັນເອເລັກໂຕຣນິກ ຫຼື CA ແມ່ນໄດ້ເລີ່ມທົດລອງນຳໃຊ້ CA ເຂົ້າໃນການຊຳລະສະສາງລາຍຈ່າຍງົບປະມານຜ່ານລະບົບ LIFMIS ເພື່ອຮັບປະກັນຄວາມປອດໄພ ແລະ ຄວາມວ່ອງໄວໃນການເຮັດທຸລະກຳພາກລັດ. ໂດຍການເປັນປະທານຂອງປະລິນຍາເອກ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງສາລະວັນ, ມີບັນດາຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ປະທານຄະນະກຳມະການປົກຄອງແຂວງ, ກຳມະການພັກແຂວງ, ຄະນະກຳມະການ ປກສ ປກສ ຂັ້ນແຂວງ, ເລຂາພັກເມືອງ, ປະທານຄະນະກຳມະການ ປກສ ປກສ ຂັ້ນເມືອງ, ພະແນກການ, ອົງການທຽບເທົ່າ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ປະລິນຍາເອກ ດາວວົງ ພອນແກ້ວ ກ່າວໄຂກອງປະຊຸມວ່າ ເພື່ອຕີລາຄາຄືນຜົນຂອງການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະ 5 ປີທີ່ຜ່ານມາ, ຍົກໃຫ້ເຫັນດ້ານຕັ້ງໜ້າທີ່ຕ້ອງເອົາໃຈໃສ່ເສີມຂະຫຍາຍ ແລະ ບັນດາຂໍ້ຄົງຄ້າງ, ປາກົດການຫຍໍ້ທໍ້ຕ່າງໆທີ່ເປັນອຸປະສັກ, ສິ່ງທ້າທາຍຕ່າງໆ, ໄດ້ຄົ້ນຄວ້າລົງເລິກໃສ່ເນື້ອໃນທີ່ສຳຄັນ ເປັນຕົ້ນແມ່ນ ຕີລາຄາສະພາບການໂດຍລວມ, ການກໍ່ສ້າງກຳລັງ, ການແກ້ໄຂບັນຫາປາກົດການຫຍໍ້ທໍ້ຂອງສັງຄົມ ແລະ ແຜນດຳເນີນວຽກງານ ປກສ ປກສ ໄລຍະ 5 ປີຕໍ່ໜ້າ, ພ້ອມທັງສຸມໃສ່ຄົ້ນຄວ້າເຖິງບັນຫາສາເຫດ ແລະ ບັນຫາປາກົດການຫຍໍ້ທໍ້ ເຊັ່ນ ບັນຫາຂີ້ລັກງັດແງະ, ອຸບັດຕິເຫດຕາມທ້ອງຖະໜົນ, ບັນຫາຢາເສບຕິດຢ່າງລະອຽດຖີ່ຖ້ວນ, ວະວິໄສ ເພື່ອວາງຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ວາງແຜນການຢ່າງລະອຽດຮັດກຸມຮອບດ້ານ, ແທດເໝາະກັບສະພາບຄວາມເປັນຈິງຂອງແຂວງ, ແນໃສ່ເຮັດໃຫ້ການດຳເນີນກອງປະຊຸມຄັ້ງນີ້ໄດ້ຮັບໝາກຜົນ ແລະ ຮອງຮັບໃຫ້ແກ່ການຈັດຕັ້ງປະຕິບັດວຽກງານຢ່າງມີປະສິດທິພາບ, ຮັບປະກັນໃຫ້ແຂວງສາລະວັນມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ຈາກນັ້ນ, ພົນຈັດຕະວາ ສີເສີດ ສອນດາລາ ຫົວໜ້າກອງບັນຊາການ ປກສ ແຂວງ, ຮອງປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານ ປກສ ປກສ ໄລຍະ 5 ປີທີ່ຜ່ານມາ. ໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນ ໄດ້ຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ລົງສູ່ຮາກຖານ, ສອດຫ້ອຍເຂົ້າໃນຂະແໜງການທ້ອງຖິ່ນໄດ້ແປດເມືອງ, 42 ຂະແໜງການ, 578 ບ້ານ, ປະຕິບັດຫຼັກສູດການຮຽນການສອນວິຊາສຶກສາປ້ອງກັນຊາດໃນບັນດາໂຮງຮຽນຂັ້ນຕ່າງໆ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 462 ບ້ານ, ທຽບໃສ່ 2020 ເພີ່ມຂຶ້ນ 372 ບ້ານ, ບ້ານປ້ອງກັນຄວາມສະຫງົບດີ 517 ບ້ານ, ທຽບໃສ່ 2020 ເພີ່ມຂຶ້ນ 256 ບ້ານ, ປະກາດສີ່ເມືອງເປັນເມືອງປ້ອງກັນຊາດເຂັ້ມແຂງ ແລະ ປ້ອງກັນຄວາມສະຫງົບດີ ແລະ ອີກໜຶ່ງເມືອງຄືເມືອງວາປີ ຈະຕ້ອງໄດ້ປະກາດໃນທ້າຍປີນີ້, ເອົາໃຈໃສ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ປ້ອງກັນສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ມ້າງຄະດີຢາເສບຕິດໄດ້ 786 ເລື່ອງ, ຍຶດຢາບ້າ 2 ລ້ານກວ່າເມັດ, ຢາໄອ 500 ກວ່າກິໂລ ແລະ ວັດຖຸປະເພດອື່ນໆ, ປັບປຸງ ແລະ ກໍ່ສ້າງກຳລັງທາງດ້ານການເມືອງ, ແນວຄິດ, ສິນລະປະຍຸດ, ຍຸດທະວິທີ ແລະ ວິຊາສະເພາະ ໃຫ້ ເພື່ອເປັນການຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດຕິດຕໍ່ທາງເພດສຳພັນ ຫຼື ເຊື້ອ HIV ແລະ ເອດ ບໍ່ໃຫ້ແຜ່ກະຈາຍອອກສູ່ວົງກວ້າງ. ດັ່ງນັ້ນ, ຫ້ອງການສາທາລະນະສຸກເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຈຶ່ງໄດ້ຈັດກອງປະຊຸມເຜີຍແຜ່ວ່າດ້ວຍການ ແລະ ຄວບຄຸມເຊື້ອ HIV ພະຍາດເອດ ສະບັບປັບປຸງຂຶ້ນຢ່າງເປັນທາງການ, ພາຍໃຕ້ການເຂົ້າຮ່ວມເປັນປະທານຂອງ ດຣ. ຄຳຄູນ ແສງສະຫວ່າງ ຮອງຫົວໜ້າພະແນກສາທາລະນະສຸກແຂວງບໍ່ແກ້ວ, ມີທ່ານ ຄຳຫຼ້າ ຈັນທະວົງ ຮອງປະທານຄະນະກຳມະການປົກຄອງເມືອງ, ມີບັນດາຄະນະທີມງານຂອງແຂວງ, ຄະນະກຳມະການຄວບຄຸມພະຍາດຕິດຕໍ່ຂັ້ນເມືອງ ແລະ ແຂກຖືກເຊີນຈາກຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງເຂົ້າຮ່ວມ. ທ່ານນາງ ພູທອນ ແສງສຸລິຍາ ຮອງຂະແໜງຄວບຄຸມພະຍາດຕິດຕໍ່ ພະແນກສາທາລະນະສຸກແຂວງ ໄດ້ນຳສະເໜີເຖິງສະຖານະການການແຜ່ລະບາດຂອງເຊື້ອ HIV ພະຍາດເອດໃນ ສປປ ລາວ, ທົ່ວແຂວງບໍ່ແກ້ວ ແລະ ເມືອງຕົ້ນເຜິ້ງ, ເຊິ່ງໄດ້ເວົ້າເຖິງສະພາບລວມກ່ຽວກັບ HIV ໃນ ສປປ ລາວ, ຈຳນວນຜູ້ຕິດເຊື້ອເປັນພະຍາດເອດ ແລະ ເສຍຊີວິດຍ້ອນພະຍາດເອດແຕ່ປີ 1994 ຫາ 2025 ຢູ່ໃນລາວ. ສະພາບລວມກ່ຽວກັບການຕິດເຊື້ອໃນແຂວງບໍ່ແກ້ວ ແລະ ເມືອງຕົ້ນເຜິ້ງ ແຕ່ປີ 2003 ຫາ 2025 ພົບຜູ້ຕິດເຊື້ອທີ່ມາຈາກທັງພາຍໃນ ແລະ ຕ່າງປະເທດ, ສ່ວນຫຼາຍແມ່ນອາຍຸ 15 ເຖິງ 49 ປີ, ມາຈາກອາຊີບຊາວນາ, ຄ້າຂາຍ, ນັກທຸລະກິດ ແລະ ກຳມະກອນເຄື່ອນຍ້າຍ. ປັດຈຸບັນ, ຕົວເລກຜູ້ຕິດເຊື້ອພາຍໃນແຂວງມີທັງໝົດ 552 ຄົນ, ໄດ້ຮັບການກິນຢາ 540 ຄົນ, ແຕ່ໃນນີ້ເປັນພຽງສ່ວນໜຶ່ງຂອງຈຳນວນຜູ້ເຂົ້າມາກວດຫາເຊື້ອ ແລະ ໄດ້ຮັບການປິ່ນປົວເທົ່ານັ້ນ ແລະ ຍັງມີອີກຈຳນວນຫຼາຍທີ່ບໍ່ຮູ້ວ່າຕົວເອງຕິດເຊື້ອ, ບໍ່ຍອມຮັບການປິ່ນປົວ, ບໍ່ຍອມຮັບການຮັກສາ. ຈາກນັ້ນ, ໃນກອງປະຊຸມກໍໄດ້ຮັບຟັງການເຜີຍແຜ່ກົດໝາຍວ່າດ້ວຍການປ້ອງກັນ ແລະ ຄວບຄຸມເຊື້ອ HIV ພະຍາດເອດສ ສະບັບປັບປຸງປີ 2025 ເຊິ່ງມີທັງໝົດ 11 ພາກ 69 ມາດຕາ. ກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄວບຄຸມ, ຕິດຕາມກວດກາວຽກງານກັນ ແລະ ຄວບຄຸມເຊື້ອ HIV ພະຍາດເອດ ເພື່ອເຮັດໃຫ້ວຽກງານດັ່ງກ່າວດຳເນີນໄປຢ່າງປົກກະຕິ, ມີປະສິດທິພາບ, ປະສິດທິຜົນ, ແນໃສ່ຫຼຸດຜ່ອນການຕິດເຊື້ອ HIV, ການແຜ່ລະບາດຂອງເຊື້ອ HIV ພະຍາດເອດ, ການເສຍຊີວິດຂອງຜູ້ຕິດເຊື້ອ HIV ແລະ ຜູ້ເປັນພະຍາດເອດ, ຜົນກະທົບຕໍ່ເສດຖະກິດສັງຄົມຂອງຊາດ, ຮັບປະກັນໃຫ້ພົນລະເມືອງມີສຸຂະພາບແຂງແຮງ, ສາມາດເຊື່ອມໂຍງກັບພາກພື້ນສາກົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ຕໍ່ກັບສະພາບການດັ່ງກ່າວ, ປະທານກອງປະຊຸມໄດ້ຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງຮ່ວມແຮງຮ່ວມໃຈກັນ ໃຫ້ມີສ່ວນຮ່ວມໃນການຕ້ານ ແລະ ສະກັດກັ້ນໃນການແຜ່ລະບາດຂອງເຊື້ອ HIV ພະຍາດເອດ ໂດຍການສວມຖົງຢາງອະນາໄມທຸກຄັ້ງເມື່ອມີເພດສຳພັນທີ່ບໍ່ແມ່ນຄູ່ນອນຂອງຕົນເອງ, ກວດສຸຂະພາບຂອງຕົນເອງເປັນປະຈຳ, ກໍລະນີພົບເຊື້ອແມ່ນໃຫ້ຮີບຮ້ອນເຂົ້າມາຮັບການປິ່ນປົວ ເພື່ອຫຼຸດຜ່ອນບັນຫາການແຜ່ລະບາດຂອງພະຍາດເອດ ພາຍໃນເມືອງ ກໍຄືພາຍໃນແຂວງ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.